ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຢ່າງສູງ ຕາງໜ້າທະນາຄານແຫ່ງ ສປປ ລາວ ຂໍຮຽນລາຍງານຜົນການດຳເນີນກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ຄັ້ງທີ 2 ປີ 2026 ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ກອງປະຊຸມຄະນະກຳມະການນະໂຍບາຍເງິນຕາ ໄດ້ດຳເນີນໃນຕອນເຊົ້າຂອງວັນທີ 18 ພຶດສະພາ 2026 ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ປະທານຄະນະກຳມະການນະໂຍບາຍເງິນຕາ, ມີບັນດາສະມາຊິກຂອງຄະນະກຳມະການນະໂຍບາຍເງິນຕາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 1 ປີ 2026 ເຊິ່ງມີຜົນໄດ້ຮັບຄື ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 7.8 ສ່ວນຮ້ອຍ, ສະເພາະໃນເດືອນເມສາ 2026 ຢູ່ໃນລະດັບ 10.2 ສ່ວນຮ້ອຍ, ດັດຊະນີຄ່າເງິນກີບອ່ອນຄ່າ 1.35 ສ່ວນຮ້ອຍ ທຽບໃສ່ເດືອນມັງກອນ 2026, ປະລິມານເງິນ M2 ຂະຫຍາຍຕົວຢູ່ໃນລະດັບ 18.57 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າໄດ້ 5.47 ເດືອນ, ການໂອນເງິນເຂົ້າຜ່ານລະບົບທະນາຄານ ທຽບກັບມູນຄ່າການສົ່ງອອກ ມີທ່າອ່ຽງປັບເພີ່ມຂຶ້ນຈາກ 75.33 ສ່ວນຮ້ອຍໃນເດືອນມັງກອນ 2026 ມາເປັນ 80 ສ່ວນຮ້ອຍໃນເດືອນເມສາ 2026. ບັນດາທ່ານທີ່ນັບຖື, ກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 2 ປີ 2026 ໄດ້ປະເມີນສະພາບເສດຖະກິດ, ການເງິນ ແລະ ການຈັດຕັ້ງປະຕິບັດນະໂຍບາຍເງິນຕາໃນຕົ້ນປີ 2026 ໂດຍສະເພາະຜັນຂະຫຍາຍມະຕິກອງປະຊຸມຂອງຄະນະກຳມະການນະໂຍບາຍເງິນຕາຄັ້ງຜ່ານມາ, ພ້ອມທັງກຳນົດທິດທາງການຄຸ້ມຄອງມະຫາພາກດ້ານເງິນຕາໃນປີ 2026. ຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາເຫັນວ່າ ໃນໄລຍະຕົ້ນປີ 2026 ສະພາບເສດຖະກິດຂອງ ສປປ ລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ ເປັນຕົ້ນແມ່ນຄວາມບໍ່ແນ່ນອນ ແລະ ຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ສົ່ງຜົນກະທົບຕໍ່ລາຄາສິນຄ້າພາຍໃນ, ໂດຍສະເພາະແມ່ນລາຄານ້ຳມັນເຊື້ອໄຟພາຍໃນ ສປປ ລາວ ທີ່ມີບາງໄລຍະປັບຂຶ້ນແບບກ້າວກະໂດດຕາມລາຄາຂອງນ້ຳມັນສາກົນ, ເຊິ່ງເປັນປັດໄຈໜຶ່ງທີ່ເຮັດໃຫ້ອັດຕາເງິນເຟີ້ເພີ່ມຂຶ້ນມາຢູ່ໃນລະດັບສອງຕົວເລກໃນເດືອນເມສາ 2026. ພ້ອມກັນນີ້, ໃນສັງຄົມຍັງມີການນຳໃຊ້ເງິນຕາຫຼາຍສະກຸນເພື່ອຊຳລະພາຍໃນປະເທດ, ເຮັດໃຫ້ການດຳເນີນນະໂຍບາຍເງິນຕາມີຂໍ້ຈຳກັດ. ການຄຸ້ມຄອງເງິນຕາຕ່າງປະເທດຍັງພົບຄວາມຫຍຸ້ງຍາກ ແລະ ຊັກຊ້າ ຍ້ອນກິດຈະກຳທາງເສດຖະກິດນອກລະບົບຍັງມີຫຼາຍ, ບວກກັບພັນທະໜີ້ສິນຕໍ່ຕ່າງປະເທດຍັງມີສູງ. ການສະໜອງສິນເຊື່ອຂອງລະບົບທະນາຄານຍັງບໍ່ທັນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນຢ່າງແທ້ຈິງ. ເຖິງແມ່ນວ່າຈະໄດ້ຮັບຜົນກະທົບຈາກປັດໄຈພາຍນອກ ແລະ ພາຍໃນ, ແຕ່ດ້ວຍການກຳນົດທິດທາງ ແລະ ການດຳເນີນນະໂຍບາຍຂອງຫຼາຍພາກສ່ວນທີ່ໄດ້ສະໜັບສະໜູນເຊິ່ງກັນແລະກັນ, ຈຶ່ງສາມາດຮອງຮັບແກ້ໄຂສະພາບຄວາມຫຍຸ້ງຍາກໄດ້ທັນເວລາ ແລະ ບໍ່ສົ່ງຜົນກະທົບຢ່າງຮຸນແຮງ ທຽບໃສ່ສະພາບທີ່ເກີດຂຶ້ນໃນໄລຍະຜ່ານມາ. ສະນັ້ນ, ເພື່ອສືບຕໍ່ຮັກສາສະຖຽນລະພາບດ້ານເງິນຕາແຫ່ງຊາດໃຫ້ໝັ້ນທ່ຽງ ແລະ ປະກອບສ່ວນຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ກອງປະຊຸມໄດ້ຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າຄືດັ່ງນີ້: ໜຶ່ງ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນໄວ້ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ. ສອງ, ສືບຕໍ່ປະຕິບັດນະໂຍບາຍເງິນຕາແບບປະສົມປະສານ, ໂດຍສະເພາະສືບຕໍ່ຄຸ້ມຄອງເງິນຕາຕ່າງປະເທດໃຫ້ເປັນລະບົບຄົບຊຸດ ແລະ ຮັບປະກັນໄດ້ການຄຸ້ມຄອງກະແສເງິນໄຫຼເຂົ້າອອກຈາກການຄ້າ ແລະ ການລົງທຶນ. ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ ຫຼື TSA. ສືບຕໍ່ນຳໃຊ້ເຄື່ອງມືນະໂຍບາຍເງິນຕາ ກໍຄືການອອກພັນທະບັດຂອງທະນາຄານແຫ່ງ ສປປ ລາວ ຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ແລະ ຄຸ້ມຄອງອັດຕາແລກປ່ຽນ ເພື່ອປ້ອງກັນບໍ່ໃຫ້ເງິນເຟີ້ຂະຫຍາຍຕົວແຮງ. ສາມ, ທະນາຄານແຫ່ງ ສປປ ລາວ ຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳ ແລະ ການຄ້າ ເພື່ອທົບທວນ ສະພາບການສະໜອງສິນເຊື່ອ, ຄົ້ນຄວ້າດັດປັບນະໂຍບາຍທີ່ຈຳເປັນ ເພື່ອຊຸກຍູ້ການສະໜອງສິນເຊື່ອໃຫ້ໜັກແໜ້ນກວ່າເກົ່າ, ໂດຍສະເພາະແມ່ນສິນເຊື່ອເພື່ອການຜະລິດລະດູຝົນ, ການຜະລິດເພື່ອທົດແທນການນຳເຂົ້າ ແລະ ການສົ່ງອອກ, ແນໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດຕື່ມອີກ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານຜົນການດຳເນີນກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ຄັ້ງທີ 2 ປີ 2026 ເພື່ອເປັນຂໍ້ມູນໃຫ້ບັນດາທ່ານທັງຫຼາຍໄດ້ຮັບຊາບຢ່າງເປັນທາງການ. ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງບັນດາທ່ານທັງຫຼາຍທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆຕໍ່ຂະແໜງທະນາຄານຂອງພວກເຮົາ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະສືບຕໍ່ນຳເອົາຂໍ້ມູນຂ່າວສານທີ່ໄດ້ຮັບຊາບຈາກການລາຍງານໄປແລ້ວນັ້ນ ເຜີຍແຜ່ສື່ສານໃຫ້ກັບສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບໃນແຕ່ລະດ້ານຕາມຄວາມເໝາະສົມ. ທ້າຍສຸດນີ້ ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດອັນໃຫຍ່ຫຼວງໃນການປະຕິບັດໜ້າທີ່ວຽກງານຂອງຕົນດ້ວຍ. ຂໍຂອບໃຈ.